ສະບາຍດີ, ມື້ນີ້ເຮົາຊິມາຮູ້ຈັກກັບນ້ອງຄົນໜຶ່ງເນາະ ທີ່ວ່າເພິ່ນມີບັນຫາເລື່ອງປະຈຳເດືອນມາບໍ່ປົກກະຕິເນາະ ເປັນຕົກຂາວຄັນ. ເວລາປະຈຳເດືອນມາ ບາງທີກໍເດືອນໜຶ່ງມາສອງເທື່ອສາມເທື່ອເນາະ, ບາງເດືອນກໍບໍ່ມາເລີຍເນາະ. ມື້ນີ້ມາຮູ້ຈັກກັນກັບນ້ອງເກດເນາະ, ມາຟັງຈາກປາກນ້ອງເກດເພິ່ນເລີຍເນາະ. ສະບາຍດີນ້ອງເກດ. ສະບາຍດີ. ນ້ອງເກດກະເປັນຜູ້ທີ່ມີບັນຫາຄືເອື້ອຍເພິ່ນເລົ່າມານັ້ນແຫຼະເນາະ, ກະເປັນປະຈຳເດືອນມາບໍ່ປົກກະຕິ, ບາງເດືອນກະມາສອງສາມເທື່ອ, ບາງເດືອນກະມາແບບວ່າເປັນກະປິດກະປອຍນະ, ມາແບບວ່າມາບໍ່ແຮງ, ບາງເດືອນກະບໍ່ໄດ້ມາ ແບບວ່າຂ້າມເດືອນມານະ, ແລ້ວກະເປັນລົງຂາວ, ເປັນລົງຂາວຄັນ, ມີກິ່ນເໝັນ ແບບວ່າເພາະວ່າເຮັດໃຫ້ເຮົາຫງຸດຫງິດ, ເຮັດບໍ່ໃຫ້ເຮົາໝັ້ນໃຈໃນຕົວເຮົາເອງ. ແຕ່ເວລາເຮົາຢູ່ນຳໝູ່ນຳເພື່ອນນັ້ນ ຢ້ານແຕ່ເຮົາມີກິ່ນໂຕເຮົາຫັ້ນນະ. ແລ້ວກະສິ່ງສຳຄັນກະໜ້າທ້ອງທີ່ເຮົາເປັນປະຈຳເດືອນມາບໍ່ປົກກະຕິນີ້ ເຮັດໃຫ້ເຮົາປວດທ້ອງນ້ອຍ, ເຮັດໃຫ້ເຮົາມີທ້ອງບວມ, ມີທ້ອງປ່ອງ, ທ້ອງນ້ອຍເຮົາບວມ, ທ້ອງປ່ອງ, ເຮົາເປັນບັນຫາຈັ່ງຊັ້ນ. ແລ້ວກະສິ່ງທີ່ສຳຄັນກະນ້ອງກະເປັນຝ້າເລືອດ ແລ້ວໜ້າບໍ່ເສາະບໍ່ໃສ, ໜ້າໝອງຄຳ. ແລ້ວບາດແລ້ວຫັ້ນ ເຮົາກະມີເອື້ອຍຜູ້ໜຶ່ງທີ່ເພິ່ນຮູ້ຈັກຜະລິດຕະພັນດີໆ, ເພິ່ນກະມາແນະນຳໃຫ້ເຮົາກິນເປັນຄູ່ ແບບນີ້ແຫຼະ. ຜະລິດຕະພັນໂຕນີ້ ຟານາເຊຍນີ້ ນ້ຳດຳ ເພິ່ນມາແນະນຳໃຫ້ເຮົາກິນເປັນຄູ່. ເມື່ອເຮົາກິນໄປແລ້ວປະມານ 2 ເດືອນ 3 ເດືອນນີ້ ແລ້ວເຮົາກໍຮູ້ສຶກວ່າປະຈຳເດືອນເຮົາມາປົກກະຕິ ແລ້ວກໍເລືອດກໍຫຼັ່ງມາເປັນກ້ອນເປັນກ້ອນ ແລ້ວກໍເຮັດໃຫ້ເຮົາເບົາຕົນເບົາໂຕ ເບົາທ້ອງນ້ອຍ ເຮັດໃຫ້ທ້ອງເຮົາແວບ ບໍ່ໄດ້ບວມເປັນຄືເກົ່າ. ແລ້ວກະໜ້າທີ່ເຮົາເປັນຝ້າເລືອດກະຈາງອອກ, ໜ້າທີ່ໝອງຄຳດຽວນີ້ກະເຮັດໃຫ້ໜ້າເຮົາເສາະໃສ. ດຽວນີ້ຫັ້ນສຸຂະພາບເຮົາດີຂຶ້ນ, ປະຈຳເດືອນກະກັບມາເປັນປົກກະຕິຄືເກົ່າ, ສຸຂະພາບເຮົາກະຮູ້ສຶກວ່າດີຂຶ້ນ, ທ້ອງກະບໍ່ປ່ອງບໍ່ບວມ. ໂຕນີ້ຢາກໃຫ້ແນະນຳໃຫ້ທຸກຄົນ ຖ້າຍັງເປັນຄືເຮົາ ຢາກໃຫ້ແນະນຳໃຫ້ຊື້ໄປລອງໃຊ້ຜະລິດຕະພັນໂຕນີ້ນະ. ເຈົ້າ ກໍໄດ້ຟັງປະສົບການຈິງຈາກນ້ອງເກດເພິ່ນໄປແລ້ວເນາະ. ຖ້າວ່າຜູ້ໃດມີບັນຫາຄືນ້ອງເພິ່ນ ເປັນຢູ່ຄືນ້ອງເພິ່ນເນາະ ກໍຢາກເອົາໄປກິນເນາະ ກໍສາມາດສອບຖາມມາໄດ້ ຫຼືວ່າອິນບັອກມາໄດ້ເນາະ. ສຸດທ້າຍນີ້ກໍສະບາຍດີ.